ເອົາຂະໜົມໃສ່ກາບ ພີ່ນ້ອງເອີຍ ລູກຫຼານທຸກຄົນເດ້ ກັບຂະໜົມກໍໄດ້ພີ່ນ້ອງ ເຫັນບໍ່? ລູກຫຼານເອີຍ ຂະໜົມໃສ່ກັບໄດ້ມື້ນີ້ ນີ້ ເພິ່ນເຮັດຂະໜົມອີກມື້ນີ້ ນີ້ ເບິ່ງເອົາ ຮອດມື້ເຮັດຂະໜົມແລ້ວພີ່ນ້ອງ ເລີຍໃສ່ກັບ. ເປັນຈັ່ງໃດພີ່ນ້ອງລູກຫຼານທຸກຄົນ ຢູ່ດີມີແຮງ ຢູ່ດີມີແຮງບໍ່? ໄປກໍໄດ້ ຜູ້ໃຫຍ່ກໍຢູ່ດີມີແຮງ ເອົາຂະໜົມໃສ່ກັບ ມື້ນີ້ນະ ມື້ຮືກໍເອົາໄປສົ່ງອໍເດີເຂົາເຈົ້າພີ່ນ້ອງ ເດ້ ມື້ນີ້ອາກາດປ່ຽນແປງພີ່ນ້ອງເອີຍ ມື້ນີ້ອາກາດມັນເປັນໝອກເປັນມົວ ເບິ່ງພຸ້ນແຫຼະ ເບິ່ງທິວທັດທາງນອກພຸ້ນພີ່ນ້ອງ ໝອກມົວໄດ໋ມື້ນີ້ໄດ໋ ເດືອນ 11 ວັນທີ 25 ມື້ນີ້ ເປັນໝອກເປັນມົວ ເດືອນ 11 ວັນທີ 25 2025 ພີ່ນ້ອງ ອາກາດປ່ຽນແປງຫຼາຍ. ດຽວນີ້ພີ່ນ້ອງເອີຍ ວັນນີ້ຟັງເບິ່ງ ມື້ນີ້ມັນວ່າຫິມະຊິຕົກ ມື້ນີ້ເພິ່ນຂ່າວວ່າຫິມະຊິຕົກ ແຕ່ວ່າມາເບິ່ງອາກາດນີ້ ມັນບໍ່ຢາກແມ່ນອັນລັກສະນະວ່າຫິມະຊິຕົກພີ່ນ້ອງ. ຢ້ານປ່ຽນແປງອີກແລ້ວພີ່ນ້ອງເອີຍ ເພາະວ່າມັນປ່ຽນໄວຂະໜາດໃດພີ່ນ້ອງເອີຍ ດຽວນີ້ ເລື່ອງອັນອາກາດນີ້ ເພິ່ນຂ່າວບໍ່ຢາກຄ່ອຍອັນຖືກປານໃດ ດຽວນີ້ໄດ໋ພີ່ນ້ອງເອີຍ ເພາະວ່າເພິ່ນຂ່າວອັນແນວໜຶ່ງມັນໄປທາງໜຶ່ງແນວໜຶ່ງໄດ໋ ພີ່ນ້ອງ ແຕ່ຄາວແຕ່ກີ້ຫັ້ນ ເພິ່ນເວົ້ານີ້ຖືກປັບໆໄດ໋ພີ່ນ້ອງ ດຽວນີ້ບໍ່ຖືກ ດຽວນີ້ ປ່ຽນແປງຫຼາຍຂະໜາດ ເພາະວ່າມະນຸດຈັບເທວະດາບໍ່ໄດ້ແລ້ວດຽວນີ້ ເຫັນບໍ່? ຄັນມັນເກີດຫຍັງຂຶ້ນມາແລ້ວ ຄົນຈັ່ງອັນນັ້ນພີ່ນ້ອງ ຄົນຈັ່ງຕາຍຫຼາຍ ກໍຍ້ອນເຄື່ອງຈັບນີ້ມັນຈັບບໍ່ໄດ້ພີ່ນ້ອງ ເຫັນບໍ່ພີ່ນ້ອງ? ຈັບແລ້ວກະອັນນັ້ນ ເອົາໃສ່ແລ້ວກະອັນນີ້ ເອົາອັນນີ້ຕິດໄດ້ພີ່ນ້ອງ ເທບນີ້ຕິດ ວ່າບໍ່ໃຫ້ມັນອັນໄຂໄດ້ ໄຂອອກໄດ້ ເພາະວ່າຄັນມັນໄຂໄດ້ ອາກາດມັນເຂົ້າພີ່ນ້ອງ ແລ້ວມັນກິນບໍ່ແຊບໄດ໋ ພີ່ນ້ອງລູກຫຼານເອີຍ ກິນບໍ່ໄດ້ແຊບໄດ໋ ຄະແນນເຮົາອັດບໍ່ດີນະ ມັນຕ້ອງໃຫ້ມັນອັດດີ ບໍ່ໃຫ້ມັນຜິວໄດ້ພີ່ນ້ອງ ແລ້ວມັນຈັ່ງຊິເສບຄວາມແຊບຄວາມນົວມັນຢູ່ໃນນີ້ໄດ້ເນາະ ຖ້າເຮົາໃຫ້ມັນອ້າມັນຫຍັງແລ້ວມັນເສບບໍ່ໄດ້ ມັນຊິບໍ່ດີ ເອົາໄວ້ເຫິງມັນກໍບໍ່ດີ ແຕ່ອັນນີ້ເຮົາເອົາໃສ່ໃນນີ້ໄດ້ ມັນໄດ້ຮອດເປັນ 2-3 ເດືອນພຸ້ນໄດ໋ພີ່ນ້ອງ. ແຕ່ວ່າເປັນອາຫານທີ່ວ່າ ອັນນັ້ນເດີພີ່ນ້ອງ ອັນນີ້ເປັນຂະໜົມທີ່ວ່າບໍ່ໄດ້ມີໄຂ່ເດີພີ່ນ້ອງເດີ ອັນນີ້ເດີ ບໍ່ໄດ້ໃສ່ໄຂ່ເດີພີ່ນ້ອງ. ຕ່ວ່າບໍ່ໄດ້ໃສ່ໄຂ່ຫັ້ນ ໃສ່ນົມພີ່ນ້ອງ. ຖ້າວ່າຜູ້ໃດບໍ່ກິນນົມແລ້ວກໍກິນບໍ່ໄດ້ ຖ້າວ່າໃຜກິນນົມແລ້ວກິນໄດ້ຂະໜົມອັນນີ້ ແຕ່ໄຂ່ບໍ່ໄດ້ມີ ໄຂ່ບໍ່ໄດ້ໃສ່ເດີພີ່ນ້ອງ. ຮ້ອງອາຫານອັນນັ້ນ ວິຈີເທຣຽນ ພີ່ນ້ອງ. ນົມ ໃສ່ນົມຕຸກ ນົມກະຕຸກພີ່ນ້ອງ. ໃສ່ອັນນ່າ ໃຜກິນແຫຼະ ຄັນກິນນົມແຫຼະກິນໄດ້. ແຕ່ໄຂ່ນີ້ບໍ່ມີໃສ່ ບໍ່ໄດ້ໃສ່ ບໍ່ເຄີຍໃສ່ໄຂ່ໄດ໋ນີ້. ເພິ່ນເຮັດມາຫຼາຍປີແລ້ວ ບໍ່ເຄີຍໃສ່ໄຂ່ ໃສ່ນີ້ ນັ້ນແຫຼະພີ່ນ້ອງເອີຍ ກະເຮັດໄປຫັ້ນແຫຼະ ຍັງມີຊີວິດຢູ່ ສູ້ໄປພີ່ນ້ອງລູກຫຼານ ບໍ່ຕ້ອງຖອຍ. ເລື່ອງສູ້ນີ້ບໍ່ຕ້ອງຖອຍ ເພາະວ່າເກີດມາມັນກະສູ້ເບິດສູ່ຄົນນັ້ນແຫຼະພີ່ນ້ອງ. ແຕ່ວ່າໃຜຊິສູ້ເລື່ອງຫຍັງບໍ່ຮູ້ ສູ້ຄົນລະແນວພີ່ນ້ອງ. ສູ້ຄົນລະແນວ ເກີດມາເຮົາກໍຕ້ອງສູ້ຫັ້ນແຫຼະ. ຄັນບໍ່ສູ້ມັນກະບໍ່ແມ່ນມະນຸດແຫຼະພີ່ນ້ອງ. ມັນຕ້ອງສູ້ ຄັນເກີດມາເປັນມະນຸດແລ້ວມັນຕ້ອງສູ້ໂລດ. ແຕ່ວ່າສູ້ຄົນລະແນວ. ອັນໄປເຮັດໄດ້ ໄປກິນເຫຼົ້າມາແລ້ວກະໄປໂຄມມັນ ກະຕ່າກະຖົງຜັກ ເມຍລ້າງຜັກຢູ່ ກະຖົງຜັກພັດຢູ່ທາງອັນ ທາງໜ້າເພິ່ນ ເພິ່ນເມົາແຮງແລ້ວ ເບິ່ນຂຶ້ນມາແລ້ວກໍມາຄຸຍ ມາໂຄມມັນ ກະບຸງ ແບບວ່າເມຍສູ້ມັນບໍ່ໄດ້ເດ້ ອັນນັ້ນ ລະວັງເດ້ ຖືກສາກກະເບືອເຂົາເດ້. ວຽກບໍ່ມີຫາເລື່ອງ. ຢ່າຫາເລື່ອງໃສ່ຕົວເອງໄດ໋. ກິນເມົາແລ້ວກໍຢູ່ສົມເມົາໄດ໋. ນ້ຳປ່ຽນນິໄສນີ້ບໍ່ໄດ້ເດ້. ກິນເຂົ້າໄປແລ້ວມັນປ່ຽນໂລດໄດ໋. ບໍ່ມີກໍວ່າມີໄດ໋. ເອົານ້ຳຕົວນັ້ນເຂົ້າໄປເລີຍ. ລະມັດລະວັງນະລູກຫຼານເອີຍ. ພໍເຊົາ ພໍຖອຍກໍຖອຍໄດ໋ ອາຍຸກໍສັ້ນໄດ໋ພີ່ນ້ອງເອີຍ. ພວກທີ່ເອົາແຕ່ຂອງເມົາເຂົ້າກະໂຕນີ້ ຫາເງິນ ບາງຄົນຫາເງິນໄດ້ ແຕ່ວ່າມີແຕ່ເອົາມາປົວໂຕເອງຫັ້ນແຫຼະ ຫຼືວ່າປົວຄົນໃນຄອບຄົວຫັ້ນແຫຼະ. ເພາະວ່າເວລາຫາໄດ້ກໍມ່ວນ ເວລາຫາບໍ່ໄດ້ກໍໂສກເສົ້າຫັ້ນແຫຼະຄົນ. ຕ້ອງລະມັດລະວັງ ການຢູ່ການກິນນີ້ ຄູ່ມື້ນີ້ແຮ່ງມີແຕ່ສານພິດທຸກຢ່າງເລີຍດຽວນີ້ ຄູ່ມື້ນີ້ພີ່ນ້ອງເອີຍ. ລະມັດລະວັງໄດ໋ ເລື່ອງການກິນການຢູ່ ສຸໄປເວົ້າວ່າບໍ່ຮັກສາສຸຂະພາບໄດ໋. ໂລກເຮົາຄູ່ມື້ນີ້ມັນມີແຕ່ເງິນເປັນພະເຈົ້າໄດ໋. ຄູ່ມື້ນີ້ບາງຄົນເຂົາບໍ່ໄດ້ຮ້ອງວ່າບໍ່ໄດ້ມີອັນສາສະໜາເດ້ ບາງຄົນເຂົາວ່າເງິນພີ້ເປັນພະເຈົ້າ. ວ່າພະຍາຍາມໃຫ້ຟັງຫູອອກຫູ ໃຫ້ ຢ່າໄປເຊື່ອໃຈທາງ ຢ່າວາງໃຈຄົນ ຄືເພິ່ນເວົ້າຫັ້ນແຫຼະ. ລະວັງ ຍາມຝົນນີ້ຄືກັນ ໄປນຳຖອກນຳທາງໃຫ້ລະມັດລະວັງແທ້ໆ. ເພາະວ່າຝົນຄູ່ມື້ນີ້ມັນແຮງ ແຮງແລ້ວມັນກໍ ມັນກໍເຊາະດິນເຊາະຫຍັງໄປ ເຮັດໃຫ້ທາງເຈື່ອນ ຂີ່ລົດໄປ ໄປຕົກ ບໍ່ໄດ້ກັບບ້ານເລີຍຊ້ຳ ບາງຄົນກໍໄດ້. ໃຫ້ລະມັດລະວັງວ່າ ໃຫ້ມີວຽກຈັ່ງໄປ ບໍ່ມີວຽກກໍຢູ່ເຮືອນຫັ້ນແຫຼະພີ່ນ້ອງ. ຢູ່ນຳລູກນຳເຕົ້າ ນຳລູກນຳເມຍ ນຳຜົວແຫຼະ ຜູ້ມີຜົວກໍໄດ້. ແຕ່ວ່າຊິໄປເວົ້າໄດ້ວ່າ ໂອ້ຍ ເຮັດແນວໃດກໍຕາຍ ກໍຕາຍຢູ່. ເຮົາມັນບໍ່ມີຫຍັງດອກ ແຄ່ແລນີ້ ພະພຸດທະອົງເພິ່ນກໍຍັງນິບພານຄືກັນຫັ້ນເດ້ ເພິ່ນແຮ່ງຮູ້ເບິດໂລກມະນຸດນີ້ມັນເປັນຫຍັງ. ຜູ້ໃດເປັນແນວໃດ ຜູ້ໃດເປັນແນວໃດ ເພິ່ນຮູ້ເບິດ ເພິ່ນກໍຍັງນິບພານນັ້ນເດ້. ແຕ່ກໍຕ້ອງຮັກສາໃຫ້ມັນເບິດຄວາມສາມາດກ່ອນແລ້ວຈັ່ງຕາຍພີ່ນ້ອງ. ຮັກສາຕົວເອງ ເທກແຄຕົວເອງ ປົວຕົວເອງ ຮັກສາ ເວລາບໍ່ທັນປ່ວຍນີ້ກໍຮັກສາ ອອກກຳລັງກາຍ ກິນກໍໃຫ້ພະຍາຍາມຫາກິນແຕ່ແນວມັນດີໆແດ່. ເວລາຜູ້ເຖົ້າເຈົ້າເຮືອນເພິ່ນບອກກໍຟັງແດ່. ອັນຊິໄປອັນນັ້ນ ຢ້ານແຕ່ບໍ່ແພ້ຫຼາຍຖຽງເພິ່ນຫັ້ນ. ຟັງສາກ່ອນເພິ່ນວ່າຖືກບໍ່ ເພິ່ນເອົາໄປພິຈາລະນາ ໂຕໃດມັນຖືກກໍເອົາ ຄັນຜູ້ເຖົ້າໂບລານເພິ່ນເວົ້າ ເພິ່ນບອກ ເພິ່ນເວົ້າຫຍັງມັນບໍ່ຢາກພາດໃດ. ຊິສຶກສາມາສູງປານໃດກໍສຶກສາມາໂລດ ແຕ່ຕ້ອງໃຫ້ລະມັດລະວັງ ເປັນແບບນັ້ນໃດ ລູກຫຼານເອີຍ. ຈຽມຜີເຖົ້າ ຈຽມເຈົ້າຍືນໃດ. ເຫັນບໍ່ ຄົນຄູ່ມື້ນີ້ບໍ່ໄດ້ຈຽມຫຍັງໃດ ມີໜ້ອຍ. ບາງຄົນນີ້ ໂອ້ຍ ເກັ່ງຮອດຄູບາອາຈານໃນວັດ. ບາງຄົນບວດໃນວັດ ເພາະວ່າເກັ່ງກ່ອນພະພຸດທະເຈົ້າກໍມີ ບາງຄົນກໍໄດ້. ມັນປ່ຽນແປງຫຼາຍໃດ໋ ໂລກເຮົາຄູ່ມື້ນີ້ ພີ່ນ້ອງ ລູກຫຼານເອີຍ. ຕິດເລໂບມັນພີ່ນ້ອງ ເອົາເລໂບໃສ່ພີ່ນ້ອງ ອັນນັ້ນ ຕິດເລໂບມັນໃຫ້ມັນ ພີ່ນ້ອງ ໂບກໍເອົາມາໃສ່ບລັອກໃສ່ແກັດນີ້ແຫຼະ ເອີຍ ພີ່ນ້ອງລູກຫຼານ ທຳໄປ. ຮຽນໄປ ຮຽນໄປເລື້ອຍໆ ຈົນພຸ້ນແຫຼະ ຈົນຈາກໂລກນີ້ພຸ້ນແຫຼະ ພີ່ນ້ອງເອີຍ. ຄືເພິ່ນເວົ້າຫັ້ນແຫຼະ ໂລກນີ້ຄືລະຄອນນັ້ນແຫຼະ. ກໍແມ່ນຄວາມເພິ່ນນັ້ນແຫຼະ ໂລກນີ້ຄືລະຄອນ ສະແດງຄົນລະເລື່ອງ. ສະແດງຈົບແລ້ວກໍໄປ. ເບິ່ງຂ່າວພີ່ນ້ອງເອີຍ ທາງບ້ານເຮົາພຸ້ນ ຄືວ່າທາງເມືອງໄທ ປະເທດໄທເຮົາພຸ້ນ ໂອ້ ນ້ຳຖ້ວມພີ່ນ້ອງ. ບໍ່ເຄີຍ ເກີດມາ 70 ປາຍປີແລ້ວ ບໍ່ເຄີຍອັນນັ້ນ ບໍ່ເຄີຍແບບນີ້ ຝົນຕົກ ຍາມອັນນ່າ ແຕ່ວ່າຍາມນີ້ບໍ່ແມ່ນຍາມຝົນພີ່ນ້ອງ ຄັນຊິເວົ້າແລ້ວກໍໄດ້ ເປັນຍາມ ກ່ຽວເຂົ້າ ຕີເຂົ້າ ຝົນບໍ່ໄດ້ມີພີ່ນ້ອງ. ດຽວນີ້ເພາະວ່າຝົນຕົກນ້ຳຖ້ວມ ໂອ້ຍ ສົງສານມະນຸດເຮົາເຮັດໄຮ່ເຮັດນາ ພັດນ້ຳຖ້ວມ ແຕ່ວ່າກໍຕີບໍ່ໄດ້ແລ້ວ ເພິ່ນວ່າມະນຸດເຮົາທຳເອງວ່າຊັ້ນ. ບັດມັນເປັນນີ້ມາ ໄປຕີວ່າທຳມະຊາດ ມັນບໍ່ໄດ້ໃດ໋ ຂອງເຮົາທຳເຮົາເອງ ເຮັດເຮົາເອງເດ້ ພີ່ນ້ອງເອີຍ. ເຮັດເອງ ທຸກເອງໄດ໋. ພີ່ນ້ອງ ເຮັດເອງທຸກເອງ ແມ່ນບໍ່? ໂອເຄ.